ປດູ. ສະບາຍດີທຸກຄົນເນາະ, ນີ້ຄືຈອກເລາະຫຼິ້ນກິນເຂົ້າຂາໝູໃນວຽງຈັນ. ຕອນນີ້ເຮົາກໍຢູ່ກັບທີມງານເຮົາຄືເກົ່າເນາະ, ຕາກ້ອງ ແລ້ວກະຍັງມີເອເລເຟັນຊາມະມານຳກັນໃນມື້ນີ້. ເຮົາຈະເລີ່ມຕົ້ນຢູ່ທີ່ເຂດທາດຫຼວງກ່ອນເນາະ, ວ່າມັນຈະມີສອງຮ້ານຫຼັກໆ ກໍຄືວ່າເຮົາຊິໄປເລີຍດີກວ່າ. ດຽວໄປເຈີກັນທີ່ຮ້ານເລີຍ. Let's go! ສະບາຍດີທຸກຄົນເນາະ, ຕອນນີ້ເຮົາກໍຢູ່ທີ່ຮ້ານຈັນສະໝອນ ໃກ້ໆກັບທາດຫຼວງວຽງຈັນເລີຍ. ມາແລ້ວ ມາລອງຊີມກັນເລີຍເນາະວ່າຊິເປັນຈັ່ງໃດກັບຮ້ານທຳອິດເຂົ້າຂາໝູຈັນສະໝອນ ໜ້າທາດຫຼວງວຽງຈັນ. ເບິ່ງການຕຸນນີ້ບໍ່ດີ. ຕົວນີ້ຖືວ່າໃຊ້ໄດ້ເລີຍ, ລົດຊາດນຸ້ມ ເກືອບຈະລະລາຍແລ້ວ, ແຕ່ວ່າອີກໜ້ອຍໜຶ່ງ. ບໍ່ໜ້າເຊື່ອໄດ້ຈະຫວານຂະໜາດນີ້. ມາລອງທີ່ນ້ຳແຈ່ວກັນດີກວ່າ. ຄ່ອນຂ້າງຈະກົມກ່ອມ, ແຕ່ຍັງມີລົດສົ້ມເກີນໄປໜ້ອຍໜຶ່ງ. ສຸດທ້າຍນ້ຳຊຸບ, ນ້ຳຊຸບທຳມະດາ. ລອງຊີມທຸກຢ່າງນຳກັນເລີຍດີກວ່າ. ຫິວແລ້ວເນາະ. 3.5 ດາວ. ຕັດເລື່ອງຊອສສົ້ມໂພດກັບເຂົ້າທີ່ແຫຼວເກີນໄປ. ໂອເຄ ເຈີກັນທີ່ຮ້ານຕໍ່ໄປເລີຍ. ກໍຢູ່ທີ່ຮ້ານນ້ອງສຸກ ຂາຍອາຫານຕາມສັ່ງເຈົ້າເກົ່າແຊບໆເນາະ, ຢູ່ທາງຫຼັງໂຮງຮຽນ ມສ ວຽງຈັນ ກົງກັນຂ້າມກັບບໍລິສັດວາຕາຊິລາວ ຈຳກັດພຽງຜູ້ດຽວ. ຕອນນີ້ເຮົາໄດ້ສັ່ງເຂົ້າຂາໝູມາແລ້ວ. ນີ້ ລົດຊາດ ລົດຊາດໄດ້ເລື່ອງ ເທັກເຈີຢູ່ນະ ນຸ້ມລະລາຍ. ຍັງບໍ່ລະລາຍປານໃດຕົວນີ້. ແຕ່ວ່າຕອນເດັ່ນມັນແຊບ. ເພິ່ນເຄລມມາເລີຍເນາະ ເປັນການຕຸນທີ່ 6 ຊົ່ວໂມງ. ຫັ້ນແລ້ວນີ້ຖືວ່າເຂົາເຈົ້າເຮັດໄດ້ຫວານຫຼາຍ. ໄວລະ. ບໍ່ແມ່ນ ໃກ້ຄຽງ ໃກ້ຄຽງ ໃກ້ຄຽງກັນ. ແຕ່ມັນກໍແບບໄດ້ຄວາມຫອມຂອງຜັກຫັ້ນນະ. ນ້ຳຈິ້ມກັບນ້ຳຊຸບ ເຮົາຕ້ອງກິນມັນຄົບ. ປົກກະຕິບໍ່ຄ່ອຍເປັນຄົນມັກກິນນ້ຳຈິ້ມໃດ໋. ແຕ່ຮ້ານນີ້ມັນແຊບ ຄືມັນຕ້ອງໄດ້ກິນກັບນ້ຳຈິ້ມນຳ. ດ້ວຍຄວາມທີ່ເຂົ້າຂາໝູມັນມີລົດຊາດຫວານ ແລ້ວກໍນ້ຳຈິ້ມນີ້ມີລົດຊາດສົ້ມໜ້ອຍໜຶ່ງ ແລ້ວມັນຕັດກັນ ມັນເຮັດໃຫ້ລົດຊາດມັນພໍດີ. ຖ້າໃຜມັກຫວານກໍກິນແຕ່ສ່ວນໝູແລ້ວນະ. ໃສ່ລອງເບິ່ງດູນ້ຳຈິ້ມ. ເດ້ ຢາກເລີຍເດ້ເນາະ. ບອກມາຊະຢາກເລີຍ. ແຕ່ຕົວນີ້ບໍ່ເຖິງຂັ້ນສົ້ມຫຼາຍທຸກຄົນ ເພາະວ່າໂຕຮ້ານທຳອິດນັ້ນທີ່ວ່າ ໂອ້ຍ ຕອນນີ້ນະ ໄປ ໂອ້ຍ ເປັນຈັ່ງວ່າ ຮ້ານທຳອິດທີ່ເຮົາໄປຫັ້ນ ລົດຊາດນ້ຳຈິ້ມມັນຢາກຈະສົ້ມເກີນໄປ ລອງດູ. ເຫັນບໍ່? ຕຸ້ຍ ບອກແລ້ວ. ອັນນີ້ຍັງເອີ້ນວ່ານ້ຳຊຸບແດ່. ແລ້ວກໍພິເສດຮ້ານນີ້ນະ ຮູ້ບໍ່? ຄັນສົມມຸດເຮົາກິນເຂົ້າເບິດກ່ອນຕອນ ເຮົາຂໍເຂົ້າເພິ່ນເພີ່ມໄດ້. ວ້າວ ແທ້. ເອົ້າ ບອກມາແລ້ວໝໍ້ໜຶ່ງ. ເອົ້າ ໄດ້ປະມານຈັກດາວອ້າຍ ຮ້ານນີ້? ໂຕນີ້ ນ້ອງໃຫ້ 4 ຮ້ານນີ້ໃຫ້ 4 ດາວ. ໂອເຄ 4 ດາວ. ຮ້ານນີ້ໃຫ້ 4 ດາວ ກັບລາຄາພຽງ 15,000 ກີບ. ລວມໆແລ້ວ ລາວກໍຈະໂອເຄ. ໂອເຄດີ. ແລ້ວເຮົາໄປເຈີກັນທີ່ຮ້ານຕໍ່ໄປເລີຍດີກວ່າ. ຕອນນີ້ເຮົາຢູ່ກັບຮ້ານທີສາມແລ້ວ ກໍຄືຮ້ານໝໍ້ເຂົ້າຫຼັງ ມສ ວຽງຈັນເນາະ. ຕອນນີ້ເຮົາກໍໄດ້ສັ່ງອາຫານໄປແລ້ວ ກໍຄືເຂົ້າຂາໝູ. ຕອນນີ້ ໂອ້ໂຫ ດຽວມາລະ ໂອ້ ມາລະຄັບ ຂອບໃຈຫຼາຍເດັກເສີບ. ປ້າ ຍັງມີອາຫານຫຼາກຫຼາຍເນາະ ບໍ່ວ່າຈະເປັນນັ້ນນີ້ຫຍັງ ກໍເຂົ້າມາໄດ້ເນາະ ທີ່ຮ້ານໝໍ້ເຂົ້າ ຮ້ານໝໍ້ເຂົ້າ ຫຼັງ ມສ ວຽງຈັນ ທຸກຄົນ. ດຽວເຮົາຊິມາລອງຊີມເບິ່ງເລີຍດີກວ່າ. ພິເສດ ເພິ່ນຊິມີເຄື່ອງໃນໃສ່ຕຸນ. ມັນຈະເປັນລົດຊາດຂອງຕົ້ມເຄັມແທ້ໆນະ. ບໍ່ ຍັງບໍ່ໄດ້ຊີມ. ຄືຮູ້ເນາະ. ເປັນໄສ້ທີ່ຕຸນໄດ້ດີ ບໍ່ມີຄວາມຄາວເຫຼືອເລີຍ. ຖືວ່າໂອເຄເນາະ ເພາະວ່າສ່ວນຫຼາຍນີ້ເຄື່ອງໃນຖ້າເຮັດບໍ່ດີນີ້ມັນຊິຄາວ. ແມ່ນໆ. ຊີ້ນໝູຕາຍເນາະ ດົນແທ້. ເປັນການຕຸນທີ່ກຳລັງດີ. ໃຊ່ ຊີມ ບໍ່ເຊື່ອ. ຕອນຕຸ້ຍມັນແຊບ ເຂົ້າພໍດີ. ເບິ່ງຈາກຮູບແລ້ວນີ້ ເຮົາຄິດວ່າໜ້າຈະກຳລັງໂອເຄເລີຍ ກຳລັງດີ. ເພາະວ່າສ່ວນໂຕແລ້ວນະ ຮ້ານມື້ກີ້ນີ້ມັນເມັດໃຫຍ່ ຮູ້ສຶກວ່າມັນກິນຍາກ. ສ່ວນໂຕແລ້ວເປັນຄົນມັກເຂົ້າເມັດມັນປານກາງນະ ມັນນ້ອຍຫຼາຍມັນກໍບໍ່ແຊບ. ເຂົ້າໂຕນີ້ນີ້ພໍດີ. ຖືວ່າເປັນລົດຊາດທີ່ໂອເຄ. ຄັກວ່າ. ເຮົາໄປຊີມເທື່ອຢ່າງຊີ້ເນາະ. ຜັກກໍ ມັນຈະເປັນຜັກລວກທຳມະດາ. ໂຕນີ້ຈະບົດກັບອັນນ້ຳຊຸບ ຄືຮ້ານກ່ອນໆທີ່ເຮົາຜ່ານມາ. ມາ ສຸດທ້າຍເຮົາ ນ້ຳຈິ້ມ. ຖືວ່າເປັນລົດຊາດທີ່ເຮັດມາໄດ້ພໍດີເລີຍ. ໃຫ້ລົດຄະແນນລົງໄດ້ຫຼາຍກວ່ານີ້ບໍ່ໄດ້ ຕ້ອງປະມານ 4.5 ຫຼືວ່າ 4.2 4.5. ຖ້າສົມມຸດມັນຊຸ່ມກວ່ານີ້ ມັນແບບ ມັນມີນ້ຳ ມັນມີຫຍັງນີ້ ແມ່ນ ຄືແມ່ນເຕັມ 5 ເລີຍ. ແມ່ນ ຂາດໄດ້ໜ້ອຍໜຶ່ງ. ຂາດໜ້ອຍໜຶ່ງ. ຖ້າສົມມຸດວ່າມີຄົນຢາກມາກິນລອງເບິ່ງ ກະບອກເພິ່ນເພີ່ມນ້ຳລາດແດ່ວ່າຊີ້ ໂອເຄເລີຍ. ຄັບ ສຸດຍອດ ຖືວ່າໂອເຄ ຜ່ານໄປດ້ວຍດີ. ໂອເຄ 4.5. ເຈີກັນຮ້ານໃໝ່ ໄປຊະ ນະ. ຮ້ານທີສີ່ແລ້ວ. ສະບາຍດີເນາະ ຕອນນີ້ເຮົາກໍຢູ່ກັບຮ້ານລຽງຊຽງ. ຮ້ານລຽງຊຽງຕອນໃດ? ມື້ກີ້ນີ້ເດ້. ມື້ກີ້ຊວນລັບຢູ່. ບໍ່ມີຫຍັງ. ເຮົາວາບຫວາ? ແມ່ນແລ້ວ ເຮົາວາບເດ້. ອັນນີ້ມາລະ ສະບາຍດີອ້າຍ. ໜ້າຕາມັນຖືວ່າຈີນຊັດຈາໆເລີຍເດ້ ຈີນແທ້ໆເລີຍ. ຕ່າງໝູ່ເນາະ. ເຮົາມາຊີມກັນດີກວ່າກັບຮ້ານລຽງຊຽງ. ຮ້ານລຽງຊຽງເນາະ ເຂົ້າຂາໝູ. ຈັບຊີມກ່ອນໄໝ? ໄດ້ ໄດ້ ໄດ້. ແຊບ. ທີ່ສຳຄັນຄືນ້ຳແຈ່ວມັນຈະບໍ່ຄືໝູ່ ນ້ຳແຈ່ວຈະມີອອກລົດຫວານໆ ສົ້ມໆ. ແຕ່ວ່າຮ້ານນີ້ບໍ່ມີນ້ຳຊຸບມາໃຫ້ ເນາະ. ປົກກະຕິມີເດ້. ເພິ່ນລືມວ່າ. ເຮົາລ້ຽວຫຼາຍ ເຮົາລ້ຽວຫຼາຍ. ແຕ່ເຮົາກິນທັງໝົດນີ້ໃສ່ກັນ ຈະຮູ້ສຶກເຄັມຫຼືວ່າຫວານເກີນໄປ ເຮົາຕ້ອງຕັດດ້ວຍນີ້ ຜັກດອງ. ເອີ ຜັກດອງ. ເປັນໃດຊະ? ເຕັມ 5 ເຈົ້າໃຫ້ 3.5. ຮັກເລື່ອງບໍ່ມີນ້ຳຊຸບໜຶ່ງລະ ຮັກເລື່ອງນ້ຳລາດບໍ່ຄ່ອຍຫຼາຍ ແຕ່ວ່າການຕຸນໝູໂຕນີ້ມັນເປັນແບບຕົ້ນຕຳລັບອີ່ຫຼີ. ໜັງນີ້ປົກກະຕິແຕ່ລະຮ້ານຈະເປື່ອຍໄປເລີຍ ແຕ່ວ່າອັນນີ້ຍັງດີ ຍັງມີເທັກເຈີຂອງຄຳວ່າເປັນໜັງຢູ່. ຕ້ອງບອກເລີຍວ່າເຂົ້າຂາໝູຢູ່ນີ້ມັນຕ່າງຈາກເຂົ້າຂາໝູແຕ່ລະບ່ອນທີ່ເຄີຍກິນມາ. ກໍຄືໜຶ່ງ ຮູ້ສຶກວ່າມັນຈະຕຸນຕ່າງຈາກບ່ອນອື່ນ. ແມ່ນ ມັນຈະບໍ່ແມ່ນລົດຊາດກັບກິ່ນຂອງເຂົ້າຂາໝູທີ່ເຮົາເຄີຍກິນເນາະ. ສອງ ແຈ່ວມັນກໍຕ່າງ ບໍ່ຄືໝູ່ອີກ ແຕ່ວ່າມັນ ສຸດທ້າຍແລ້ວມັນກໍຂຶ້ນກັບວ່າແມ່ນຄົນມັກຫັ້ນມັກຈັ່ງໃດ. ແຕ່ວ່າສຳລັບສ່ວນໂຕແລ້ວຊິໄດ້ຢູ່ປະມານ 3.7 ເຂົ້ານີ້ຮູ້ສຶກວ່າບໍ່ປານໃດ ບໍ່ສູ້ຮ້ານໝໍ້ເຂົ້າ. ໂອເຄເນາະ ກໍປະມານນັ້ນ ກໍປະມານນັ້ນເນາະ ໄດ້ຢູ່ທັງໝົດ 3.7 3.7 ເຕັມ 5 3.7 ລາຄາ ໃຫ້ 3.8 ມີແອ ຕື່ມມາອີກຈຸດໜຶ່ງ. ຖືວ່າຄັນທຽບກັບຫ້ອງແອແລ້ວກໍຄຸ້ມຄ່າ. ແມ່ນ. ໂອເຄ ດຽວເຮົາໄປເຈີກັນຮ້ານຕໍ່ໄປເລີຍດີກວ່າ. ເຈົ້າ. ສຽງຢາກຈະງຽບໆໜ້ອຍໜຶ່ງ ເພາະວ່າຢາກນອນ. ໂອເຄ ໄປ. ໂອເຄ. ຕອນນີ້ເຮົາຢູ່ຮ້ານທີຫ້າແລ້ວ ຄືຮ້ານເຂົ້າຂາໝູຂັ້ນເທບເນາະ ຕັ້ງຢູ່ເຂດສີຫອມແຫຼະ ຢູ່ທາງໝ່ອງໄຟແດງສີຫອມ ກາຍມາໜ້ອຍໜຶ່ງ. ຮ້ານທີຫ້ານີ້ຢາກຕຶງໆເນາະ ໄອ້ຊ່າງກໍມິດແລ້ວ ໄອ້ຊ່າງກໍໄດ້. ຮ້ານນີ້ຊິແປກໆອັນໜຶ່ງກໍຄືວ່າແບບນ້ຳລາດມາໃຫ້ເຮົາຕ່າງຫາກ ເຮົາຕ້ອງລາດເອງເນາະ. ລາດເລີຍ. ຄວາມບິງຊູເນາະ. ໂອ້ ປາດໂທ້. ຮ້ານນີ້ພິເສດ ມີເຕົ້າຫູ້ມາພ້ອມ. ຂໍອະນຸຍາດຊີມເບິດທຸກອັນພ້ອມກັນເລີຍເດີ. ແຈ່ວ ເຂົ້າ ຊີ້ນ. ມັນຈະເປັນຕົ້ມເຄັມແທ້ໆ ລົດຊາດໝູຈະມີຄວາມເຄັມໂດດຂຶ້ນມາແບບກ່ອນໝູ່ເລີຍ. ຖ້າເຮົາກິນຜັກໃສ່ນຳນ້ຳກິນ ຄວາມເຄັມຂອງໝູຈະໂດດຂຶ້ນມາທັນທີເລີຍ ແບບເຮົາເຫັນຈະໄດ້ຊັດເຈນເລີຍ. ເປັນໄງ? ຕ້ອງລອງກັບແຈ່ວ ຈະບໍ່ຄືຮ້ານອື່ນ ຮ້ານອື່ນຈະແບບສົ້ມຈາງ ອັນນີ້ຈະບໍ່ສົ້ມຫຼາຍ. ເປັນໄງ? ໄອ້ຊ່າງດົນແລ້ວເດ້ນີ້. ເຂົ້າ ເປັນໄງເຂົ້າ? ລືມ ເຂົ້າ ເຂົ້າ. ລົດຊາດຂອງເນື້ອມັນຍັງບໍ່ເປື່ອຍ ມີຄວາມແຫ້ງ ລົດຊາດນີ້ອອກເປັນຈືດໜ້ອຍໜຶ່ງ ບໍ່ມີຄວາມຫວານ ເຄັມມາຢ່າງດຽວ. ແຈ່ວກໍເຄັມ ແຕ່ວ່າມັນມີນ້ຳຊຸບມາໃຫ້ເປັນນ້ຳຊຸບຈືດອີ່ຫຼີ ລົດຊາດມັນຈະຕັດໄປໄດ້ ແລ້ວກະມັນພິເສດຄືມັນຊິມີເຕົ້າຫູ້ມາໃຫ້ນຳ ສຳລັບຮ້ານນີ້ເນາະ. ມັນຈະຄວາມເຄັມ ຕັດຄວາມເຄັມລົງໄປ ລວມໆແລ້ວກະໄດ້ຢູ່ປະມານ 3 3.5 ເປັນລົດຊາດດີກັບເຂົ້າຂາໝູຂັ້ນເທບ. ໂອເຄ ໄປຮ້ານຕໍ່ໄປກັນດີກວ່າ. ໄປຮ້ານຕໍ່ໄປ. ນີ້ເຮົາກໍຢູ່ກັບທີ່ຮ້ານປິງໂຕແລ້ວ ເປັນຮ້ານທີຫົກໃນມື້ນີ້. ສະພາບສອງຄົນ ຊ່າງ ຍຸງກັນຍ້ອນ ໃຈເຢັນ. ແລ້ວກໍຮ້ານທີຫົກ ຈານທີຫົກ. ຢາກນອນ. ເຂົ້າຂາໝູຮ້ານນີ້ເບິ່ງການຕົກແຕ່ງຈານ ຮູ້ສຶກວ່າຈະມີຄວາມໂມເດີນໜ້ອຍໜຶ່ງ. ຊ່າງລອງຊີມເຂົ້າເບິ່ງດູ ລົດຊາດຈະເປັນຈັ່ງໃດ. ນ້ຳຊຸບຮ້ອນໆນະ ກັນຕັບແຈ່ວ ປາໂທ້ຕອນ. ລົດຊາດ ຢືມແດ່ ໄອ້ຊ່າງ ອະທິບາຍເບິ່ງ ລົດຊາດເປັນຈັ່ງໃດ? ລົດຊາດລວມໆແລ້ວເນາະ ກໍຖືວ່າໄດ້ເລື່ອງ ມີແຕ່ວ່າຕົວຂາໝູຫັ້ນ ມັນຍັງບໍ່ເປື່ອຍເທົ່າທີ່ຄວນ ມັນຍັງມີຄວາມແບບ ຊີ້ນມັນຍັງບໍ່ເປື່ອຍ. ແຕ່ວ່າທີ່ມັກກໍຄືເຂົ້າ ນ້ຳແຈ່ວ ຜັກມັນລວກມາໄດ້ພໍດີ ຄືມັນມີກິ່ນຫອມຂອງຜັກທີ່ມັນກິນເຂົ້າກັບຂາໝູໄດ້ດີ. ນ້ຳແຈ່ວ ລອງຊີມນ້ຳແຈ່ວເບິ່ງ ນ້ຳແຈ່ວພໍດີ ຖ້າວ່າກິນກັບຊີ້ນ ບໍ່ເຖິງຂັ້ນສົ້ມຫຼາຍ. ແມ່ນ ຖ້າວ່າກິນກັບຂາໝູໂຕນີ້ ເສຍແຕ່ວ່າມັນຍັງບໍ່ເປື່ອຍ ຂາໝູ. ເຈົ້າ ສຳລັບຈອກຊ່ຳນີ້ພໍດີງາມເລີຍ. ແມ່ນບໍ່? ຖືວ່າໂອເຄເລີຍ ແຕ່ວ່າມັນກໍບໍ່ເປື່ອຍແທ້ນະ ແຕ່ວ່າໂອເຄ. ຊຸບຫັ້ນມັນຊິຕັດລົດຊາດໄດ້ດີ. ລົດຊາດນີ້ຖືວ່າດີກວ່າຮ້ານຂັ້ນເທບ. ແມ່ນ. ຫຼາຍ ຮ້ານນີ້ຈະມີຄວາມຫຼາກຫຼາຍທາງດ້ານຜັກຫຼາຍກວ່າ. ຫອມ ຫອມພໍດີ. ແມ່ນ. ຫອມພ້ອມ ເຂົ້າຫອມພໍດີ. ສະຫຼຸບ 4.5. 4.5 ເລີຍຫວາ? ອັນນີ້ແມ່ນສ່ວນໂຕ ສ່ວນໂຕນີ້ຊິໃຫ້ຢູ່ປະມານ 4. 4. ເພາະວ່າມັນຫັກເລື່ອງຄວາມເປື່ອຍຂອງຂາໝູອອກ. ຄັນວ່າຂາໝູເປື່ອຍນີ້ແມ່ນ 4.5. ບັນຍາກາດດີ. ແມ່ນ. ມີແອ ມີແອ ເຢັນສະບາຍ. ໂອເຄ ເຮົາເຈີກັນຮ້ານຕໍ່ໄປເລີຍດີກວ່າ. ຕອນນີ້ເຮົາກໍຢູ່ທີ່ຮ້ານໃໝ່ແລ້ວ ຮ້ານທີເຈັດແລ້ວ ມື້ນີ້ກໍຄືຮ້ານເຂົ້າຂາໝູຍຸນນານເນາະ ສາຂາສົບປ່າຫຼວງ. ອໍ ສາຂາສົບປ່າຫຼວງ ກົງກັນຂ້າມກັບ ພວສ ເນາະ. ມື້ນີ້ເຮົາຊິມາລອງເບິ່ງວ່າເຂົ້າຂາໝູຮ້ານນີ້ຊິໄດ້ຈັກດາວກັນ. ຕຸນດີຮ້ານນີ້ ລະລາຍເລີຍ. ຕຸນດີ. ເປັນຈັ່ງໃດຕຸນດີ? ມັນບໍ່ຮ້າຍບໍ່? ແມ່ນແລ້ວ ມັນບໍ່ຮ້າຍ. ເອີ ມັນເປື່ອຍດີ ມັນເປື່ອຍດີ. ຊີ້ນແຊບໆ ແຕ່ເນື້ອສຳຜັດມັນຢາກຄ້າຍໆເນື້ອໄກ່. ເຂົ້າຂາໄກ່. ໂອ້ ມັນຈະນຸ້ມກວ່າຂາໝູທີ່ເຮົາກິນປົກກະຕິ. ລອງຊີມ ມາລອງຊີມເບິ່ງ ແຊບບໍ່? ດຽວມັນມີຕອນຕຸ້ຍນຳເວີຍ. ຮ້ານນີ້ມີຕ່ອນຕຸ້ຍ. ມັນຈະມີຄວາມຫວານ ແລະ ຄວາມສົ້ມ ກັບຄວາມເຄັມປົນກັນ ພໍດີແຊບ. ແນະນຳທ່ານໄດ້. ຊີມໄຂ່ເຮົາດູ ໄຂ່ເປີດຄຳເລີຍ. ນີ້ເປັນສະມາ. ແຊບ ແຊບ ແຊບ. ໂຕແລ້ວຮ້ານນີ້ຢາກວ່າແຊບກ່ອນຮ້ານໝໍ້ເຂົ້າ ແຕ່ວ່າເສຍຢ່າງໜຶ່ງຄືຮ້ານໝໍ້ເຂົ້າມັນມີເຄື່ອງໃນເນາະ ຮ້ານນີ້ຊີ້ນເປື່ອຍ. 4.7. ແມ່ນໆໆ ໆ ໄອ້ເຈົ້າວ່າເຕັມ 5. ແຊບ ແຊບ. ເອົາລະ ແຊບ. ກັບລາຄາຂະໜາດນີ້ເນາະ ກໍຖືວ່າໂອເຄເລີຍ ເປັນ 27,000. ຕົວນີ້ 27,000 ຕົວພິເສດ ຕົວນີ້ເປັນຕົວພິເສດເນາະ ຖ້າເປັນຕົວທຳມະດາແມ່ນ 18,000. ຕົວທຳມະດາຈະບໍ່ມີໄຂ່ ເຕີມໄຂ່ຂຶ້ນມາຈະເປັນ 27,000. ສະຫຼຸບກໍຄືຕ່ອນຕຸ້ຍມັນແຊບ. ແທ້ຫຼືບໍ່? ເວົ້າໄປ ເວົ້າໄປ. ຊີມ ຊີມ ຊີມ. ເວົ້າໄປ ເວົ້າໄປ. ຕ່ອນຕຸ້ຍມັນແຊບ ແລ້ວກະຊີ້ນນີ້ຖືວ່າເປື່ອຍ ທຽບກັບຫົກຮ້ານທີ່ເຄີຍໄປຊີມມາເນາະ ແມ່ນຢູ່ໜ້ານີ້ ຊີ້ນມັນຊິເປື່ອຍ ແລ້ວກະຕ່ອນຕຸ້ຍມັນນີ້ຊິມັນບໍ່ຫຼາຍ ສຳລັບໃຜທີ່ບໍ່ມັກກິນມັນຫຼາຍເນາະ ຕ່ອນຕຸ້ຍຢູ່ນີ້ນີ້ແມ່ນພໍດີ ກິນແລ້ວບໍ່ຕຸ້ຍຫຼາຍ ແຕ່ວ່າອັນນີ້ນີ້ຄືຊິກິນຫຼາຍໂພດລະນີ້ນະ. ໝາຍເຖິງຊີ້ນນະ? ບໍ່ ອັນນີ້ແຫຼະ ລວມໆແລ້ວກະໃຫ້ຢູ່ 4.7 ຕັດເລື່ອງລາຄາ ກັບບໍ່ມີນ້ຳຊຸບ. ແມ່ນ ຕັດເລື່ອງລາຄາກັບບໍ່ມີນ້ຳຊຸບ ສອງຢ່າງ ສອງຢ່າງ. ຖືວ່າຜ່ານໄປໄດ້ດ້ວຍດີກັບຮ້ານຢູໜານ ສາຂາສົບກະຫຼວງ. ເອົາ ກໍຈົບກັນໄປສຳລັບຈອກເລາະຫຼິ້ນກິນຂາໝູທົ່ວນະຄອນຫຼວງວຽງຈັນ. ມີກະວ່າ 10 ຫັ້ນແຫຼະເນາະ ບໍ່ທັນລະ ມັນປິດເບິດລະ. ຕອນນີ້ກໍ 7 ໂມງແລ້ວເນາະ ເຮົາກໍຕ້ອງໄດ້ກັບລະ. ດຽວອີ່ພໍ່ອີ່ແມ່ໂທນຳໄດ້ ລາວຊິຮ້າຍ. ເອົາເນາະ ເປັນຈັ່ງໃດກໍຢ່າລືມກົດໄລ ກົດແຊ ກົດ Subscribe ຢູ່ທາງ Facebook ອ້າວ Facebook ຫວາ? ເອີ Facebook. ກົດ Subscribe ຢູ່ທາງ YouTube Channel ເນາະ ແລ້ວກໍຢ່າລືມກົດໄລ ແລ້ວກໍ Follow ຢູ່ທາງ Facebook Fanpage ຂອງ Monster Ant ນຳ. ກໍຢ່າລືມກົດແຊ ແທັກໝູ່ຫ້າຄົນ ແລ້ວທ່ານຈະມີຂອງແຈກ ແລ້ວທ່ານຈະໄດ້ຮັບຂອງແຈກຂອງແຖມຈາກທາງເຮົາເນາະ ກໍຄືຄຳຂອບໃຈຈາກທາງດ້ານທີມງານ Monster Ant. ເປັນຈັ່ງໃດກໍຕິຊົມໄດ້ເນາະ ແລ້ວເຈີກັນໃໝ່ໃນຄລິບໜ້າ. ສຳລັບມື້ນີ້ ຂ້າພະເຈົ້າ ຈອກ ວາຊາວສະກີ ແລະ ທາງທີມງານທັງໝົດກັບທາງດ້ານ Eleven Zama ກໍຂໍລາໄປກ່ອນເນາະ. ຢ່າລືມ ໄອ້ສັງ say hi, say goodbye ນະ. ເຈົ້າ ບາຍ ບາຍບາຍ ບາຍ.